ສະພາບພື້ນທີ່ເນາະ. ຕອນນີ້ກຳລັງລົງໄປ ໃຫ້ກ່ຽວກັບພະຍາດທີ່ມັກເກີດໃນຊຸມຊົນ ຄາດຫວັງຂອງພໍ່ແມ່ທຸກຄົນກ່ຽວກັບໂຄງການນີ້ຫັ້ນນະ ຢາກໃຫ້ມັນ ກຳລັງຈະສັກວັກຊີນຂອງ ກຳລັງສັກວັກຊີນເນາະ. ຕອນນີ້ກຳລັງເດີນທາງໄປດ້ວຍກັນ. ເອົ້າ ໄດ້ຢູ່. ຮອດແລ້ວ. ກ້ອງອັນນັ້ນ ກ້ອງຄອດ. ຮອດແລ້ວເນາະ ເຢ້. ຮອດແລ້ວ ຮອດແລ້ວ. ໄຟດັບ ໄຟດັບເລີຍ ມືດໆ. ໃສ່ ເອົາໃສ່. ຕອນນີ້ກໍຕື່ນເຊົ້າຂຶ້ນມາປະມານ 5-6 ໂມງ ເຂົ້າມາສຳຫຼວດພື້ນທີ່. ວ້າວ ດູວິວທາງຫຼັງນັ້ນຊິ ໂອ້ ວ້າວ ກະຢາກຍ່າງໄປເບິ່ງຢູ່ ແຕ່ມັນໄກອະ. ນີ້ໃຫ້ເບິ່ງທາງຫຼັງ ໝອກຫຼືເມກວະ ຕົກລົງມາທາງລຸ່ມແບບ ຈົນຊິຕິດກັນກັບພື້ນແຫຼະ. ໂຄດຈະອາເມສ ເພາະວ່າຢູ່ໃນເມືອງມັນບໍ່ມີຫັ້ນນະ. ດຽວຊິຖ່າຍວິວໃຫ້ເບິ່ງ. ຕອນນີ້ກຳລັງຍ່າງໄປ ແດດ ຍ່າງອອກສຳຫຼວດສະພາບພື້ນທີ່ເນາະ. ຕອນນີ້ກຳລັງຊິຍ່າງຂຶ້ນໄປສຳພາດເຈົ້າຂອງ ປະຊາຊົນຜູ້ລ້ຽງແບ້ເນາະ. ດຽວໄປກັນ. ສ່ວນຫຼາຍນີ້ລ້ຽງແບບໃດນະ? ແບບລ້ຽງ ວິທີລ້ຽງແບ້ລ້ຽງງົວນະ ລ້ຽງແບບປ່ອຍບໍ່ ຫຼືວ່າລ້ຽງຜູກເຊືອກ? ລ້ຽງແບບປ່ອຍ. ເປັນປ່ອຍເປັນຜູກ ກໍຄືປ່ອຍຕາມພູຕາມຜາຈັ່ງນີ້ເນາະ. ແມ່ນແຫຼະ. ມັນແລ້ວຕອນກາງຄືນພີ່ສາມາດກັບມາເອງມັນບໍ່? ບໍ່ ຂັງໄວ້ຢູ່ພຸ້ນແຫຼະ. ອໍ ແລ້ວກໍມີແຕ່ວ່າເຮົາໄປ ມີແຕ່ເຂົ້າໄປທ່ຽວຈອບເບິ່ງແມ່ນບໍ່? ຄັກເນາະ. ເອົາໄວ້ໃສ? ເຮີ້ຍ ຢູ່ປ່າເລີຍແຫຼະ ຈະໄປ ແຕ່ແບບງົວຫຼາຍ. ຢ້ານຄົນ. ຮົາກຳລັງໄປເບິ່ງສະຖານທີ່ຈັດງານ. ໂອ້ຍ ສຳລັບງານມື້ອື່ນ. ຕອນນີ້ກຳລັງລົງໄປປະຕິບັດກິດຈະກຳຢູ່ບ້ານເນາະຄົນ. ບ່ອນວັດທີ່ຈະຈັດງານ ສຳນັກງານ. ນີ້ກໍຝົນມັນຕົກນິດໜຶ່ງ. ຕອນນີ້ເຮົາກຳລັງກຽມສະຖານທີ່ໃນການເຮັດ. ບໍ່ໄດ້ເສື້ອ. ນີ້. ບໍ່ແລ້ວ. ກ່ອນອື່ນໝົດ ຂໍຮຽນຄະນະພັກ ຄະນະຈັດຕັ້ງບ້ານ ຮຽນຄະນະຈັດຕັ້ງກຸ່ມ ແລ້ວກໍສະແດງຄວາມນັບຖືຮັກແພງມາຍັງພໍ່ແມ່ພີ່ນ້ອງ ແລ້ວກໍທີມງານນັກສຶກສາສັດຕະວະແພດ ຄະນະກະເສດສາດ. ຂ້າພະເຈົ້າເອງໃນນາມຕາງໜ້າໃຫ້ນັກສຶກສາສັດຕະວະແພດ ຫຼື ຄະນະຮັບຜິດຊອບໂຄງການນີ້ ຂໍອະນຸຍາດກ່າວຈຸດປະສົງ ແລະ ລາຍງານເນື້ອໃນຫຍໍ້ໂຄງການຂອງພວກຂ້າພະເຈົ້າຮັບຜິດຊອບນີ້ເນາະ. ຕາມເລກນັ້ນໆ ເອົາຕາມຄວາມເປັນຈິງເລີຍເນາະ ເພາະວ່າເຮົາຊິສຳຫຼວດສະຖິຕິ. ແລ້ວກໍມັນຊິມີຂໍ້ສອງ ກໍກ່ຽວກັບພະຍາດທີ່ມັກເກີດກັບໃນ ຮູ້ ແລ້ວກໍເຂົ້າໃຈກ່ຽວກັບພະຍາດທີ່ມັກເກີດໃນຊຸມຊົນຂອງພວກເຮົາ. ຄືວ່າເຮົາຮູ້ວ່າ ພະຍາດນີ້ມັນມັກເກີດ ແລະ ເຮົາຮູ້ວິທີການຈັດການ. ສົມມຸດວ່າພໍ່ແມ່ຮູ້ກໍຕິກໃສ່ເນາະ. ແລ້ວກໍຂໍ້ທີສາມ ແມ່ນກ່ຽວກັບການປ້ອງກັນພະຍາດ. ຖ້າສົມມຸດວ່າຄືກັນກັບຂໍ້ທາງເທິງຫັ້ນແຫຼະ ຖ້າຮູ້ຈັກແລ້ວກໍເຂົ້າໃຈ ກໍສາມາດຕິກເອົາເລກໄດ້ເລີຍ. ໂດຍທັງໝົດຈະມີຄຳຖາມຢູ່ຫ້າຂໍ້ເນາະ. ສ່ວນພາກສ່ວນທີສາມກໍຄືເປັນຕອບຄຳ ຕອນນີ້ກະແລ້ວ ເຊົ້າແລ້ວ ຜ່ານໄປໄດ້ເກືອບດີ ເກືອບດີຫຼືບໍ່ປອບ? ຜ່ານໄປແລ້ວເນາະ ຕອນເຊົ້າຂອງ ເກືອບດີ ດີຢູ່ ກໍດີຫັ້ນແຫຼະ. ຍັງຕອນແລງຊິເປັນຈັ່ງໃດ? ເອົ້າ ຍ່າງເມືອຕິສອງຄົນນະ. ຕອນນີ້ກຳລັງຊິໄປພັກຜ່ອນຕອນແລງເນາະ. ໄປ ປກ່ອນ ຢ່າເປົ່າເດີ ຂຶ້ນກ່ອນ. ໂອ້ຍ ຕາຍລະ ກອດຂຶ້ນກ່ອນນະ. ເອີຍ. ພັກຜ່ອນ ຕອນແລງສູ່ໃໝ່. ຕອນແລງນີ້ກໍໃສ່ ກິດຈະກຳຕອນທ່ຽງເນາະ ແມ່ນ ພາກັນນຳໃຊ້ອຸປະກອນຕ່າງໆ. ຈັບບໍ່ໄດ້ບັດນີ້. ຕອນນີ້ກຳລັງຈະສັກວັກຊີນຂອງສັດເນາະ. ໃກ້ຊິແລ້ວແລ້ວ. ດຽວເອົາລົງ. ເອີ ຕອນນີ້ກໍຮຽບຮ້ອຍເນາະ ສຳລັບໂຄງການຂອງເຮົາ ຈົບໄປແລ້ວ ຖືວ່າສຳເລັດ ສຳລັບການຝຶກອົບຮົມໃນຄັ້ງນີ້ເນາະ ກໍຄື ດຽວຊິມາຫຍັງ ສຳພາດຄວາມຮູ້ສຶກຂອງແຕ່ລະຄົນວ່າເປັນຈັ່ງໃດ. ສະບາຍດີເນາະ ຂ້າພະເຈົ້າໃນນາມຫົວໜ້າທີມຂອງກຸ່ມຍັງເວດເນາະ. ມື້ນີ້ພວກເຮົາກໍໄດ້ສຳເລັດໃນການຈັດກິດຈະກຳຝຶກອົບຮົມໂຄງການຢູ່ທີ່ບ້ານໄຮເຍືອງ ກຸ່ມວຽງໄຊ ເມືອງຄຳ ແຂວງຊຽງຂວາງ. ເຊິ່ງເຮົາສຳເລັດໃນການຈັດຝຶກອົບຮົມໂດຍຫົວຂໍ້ ການສົ່ງເສີມສຸຂະພາບສັດ ແລະກະການປ້ອງກັນພະຍາດສັດໃນຊຸມຊົນຫັ້ນເນາະ. ເຊິ່ງວ່າມີຄວາມຮູ້ສຶກກະດີໃຈເນາະ ເຊິ່ງວ່າຊຸມຊົນເນາະ ກໍໃຫ້ຄວາມຮ່ວມມື ແລະກະເອົາໃຈໃສ່ ແລະກະຖືວ່າດີ ປະມານ ໂດຍສະເລ່ຍເນາະ ປະມານ 70% ຫາ 80% ເນາະ. ແລ້ວເປັນຈັ່ງໃດ ໂຄງການໃນຄັ້ງນີ້ມ່ວນບໍ່? ຮູ້ສຶກວ່າທັງຕື່ນເຕັ້ນ ແລະກະທັງມ່ວນ ທັງທ້າທາຍເນາະ ກັບສະພາບອາກາດ ແລະ ເປັນສັດ ທັງມ່ວນ ມ່ວນຊົນຫັ້ນແຫຼະ. ອໍ ແລ້ວຮູ້ສຶກວ່າຖ້າມີໂອກາດໄດ້ມາເທື່ອໜ້ານີ້ຊິມາອີກບໍ່? ໂອ້ ຖ້າມີໂອກາດເຮົາຈະມາອີກ ເຮົາຈະມາພັດທະນາຊຸມຊົນແຫ່ງນີ້ ໃຫ້ກາຍເປັນເສດຖະກິດ ການດຳເນີນເສດຖະກິດກະສິກຳແບບຂາວສະອາດ. ເຂົ້າໃຈເນາະ ສຳລັບຫົວໜ້າຂອງທີມຂອງໂຄງການສົ່ງເສີມສຸຂະພາບສັດໃນຄັ້ງນີ້ເນາະ ຂໍຂອບໃຈ. ຂອບໃຈ. ໂອເຄ ໂອເຄ ພ້ອມບໍ່? ໂອເຄ ແນະນຳຕົວເອງໄດ້ບໍ່? ສະບາຍດີ ຂ້າພະເຈົ້າຊື່ທ້າວ ສອນລາວ ແພງສີວິໄລວັນ ມາຈາກແຂວງຈຳປາສັກ. ແລ້ວຮູ້ສຶກຈັ່ງໃດໃນໂຄງການຄັ້ງນີ້ເນາະ ກັບການປະຕິບັດ ໃນການມາປະຕິບັດໂຄງການໃນຄັ້ງນີ້? ຮູ້ສຶກຕື່ນເຕັ້ນ ແລະ ຮູ້ສຶກທ້າທາຍໃນການປະຕິບັດໂຄງການຄັ້ງນີ້. ແລ້ວມື້ນີ້ຫາໄດ້ຮຽນຮູ້ຫຍັງແດ່? ໄດ້ຮຽນຮູ້ເຖິງການສັກວັກຊີນ ແລະ ສອນປະຊາຊົນສັກວັກຊີນ. ແລ້ວຢ່າງອື່ນເດຊະ? ໄດ້ເປັນບົດຮຽນຂ້າງໜ້າ ເປັນປະສົບການພາຍໜ້າ. ແລ້ວຖ້າມີໂອກາດນີ້ຊິມາອີກບໍ່? ຖ້າມີໂອກາດມັນອີກ ຢາກມາອີກເທື່ອໜຶ່ງ. ໂອເຄ ເພື່ອສົ່ງເສີມຊຸມຊົນນີ້ໃຫ້ເປັນຊຸມຊົນພັດທະນາທາງດ້ານກະສິກຳ ການລ້ຽງສັດ. ໂອເຄ ສະ ຂອບໃຈເດີ. ໂດຍ. ໂອເຄ ປັນໄອ ໂອ້ ແມ່ນ ໃຫ້ແນະນຳຊື່ຂອງເຈົ້າຂອງກ່ອນ. ອ້າວ ສະບາຍດີ ຂ້າພະເຈົ້າຊື່ ປັນໄອ ແກ້ວຄຸນຍິ່ງ ເປັນນັກສຶກສາມາຈາກຄະນະກະເສດສາດ ສາຂາສັດຕະວະແພດ. ໂດຍ ແລ້ວມື້ນີ້ຫາ ພວກເຮົາມາເຮັດຫຍັງກັນ? ມື້ນີ້ກະມາລົງອັນນ່າ ຝຶກອົບຮົມກ່ຽວກັບການສັກຢາວັກຊີນ ແລະກະວິທີການປ້ຳງົວ ແລະກະອັນນ່າ ເຜີຍແຜ່ຄວາມຮູ້ໃຫ້ກັບປະຊາຊົນພາຍໃນບ້ານ ໃຫ້ເຂົ້າໃຈ ໃຫ້ຮູ້ເຖິງກ່ຽວກັບຫຼັກການທີ່ຖືກວິທີ. ມາແລ້ວປະສົບການ ຫຼື ສິ່ງທີ່ໄດ້ຈາກໂຄງການໃນຄັ້ງນີ້ ຈະມີຫຍັງແດ່? ກະໄດ້ ໜຶ່ງກະໄດ້ອັນນ່າ ຄວາມຮູ້ໃສ່ຕົວເອງ ແລ້ວກະອັນນ່າ ໃຫ້ຕົວເອງພັດທະນາຝີມືຕົວເອງຂຶ້ນ ໃຫ້ດີຂຶ້ນກວ່າເກົ່າ. ແລ້ວຄິດວ່າຖ້າສົມມຸດມີໂອກາດໃນຄັ້ງໜ້ານີ້ຈະມາອີກບໍ່? ມາ ເພາະວ່າຊຽງຂວາງກະອາກາດດີ ຜູ້ຄົນກະຕ້ອນຮັບຢ່າງອົບອຸ່ນ. ໂອເຄ ຊັ້ນຂໍຂອບໃຈອັນປ້າໄນເນາະ ສະມາຊິກຂອງທີມຍັງເວດອີກຄົນໜຶ່ງນີ້ ຂອບໃຈຫຼາຍໆເດີ. ໂອເຄ ສະບາຍດີ ຊື່ບອມເດີ ເປັນໜຶ່ງໃນສະມາຊິກຍັງເວດ. ໂດຍ ແລ້ວມື້ນີ້ຫາ ເພິ່ນໄດ້ຮູ້ຈັກ ຮູ້ລະ ໄດ້ຮຽນຮູ້ຫຍັງແດ່ກັບໂຄງການໃນຄັ້ງນີ້? ກະຮຽນຮູ້ຫຼາຍສິ່ງຫຼາຍຢ່າງ ເປັນປະສົບການທີ່ໂຄດຕື່ນເຕັ້ນເລີຍ ແບບຕັ້ງແຕ່ມາທຳອິດເນາະ ຝົນກະຕົກ ໄຟກະດັບ ສ່ວນຊິມາຮອດນີ້ກະປະມານໃຊ້ເວລາ 13 ຊົ່ວໂມງ ລົດກະເພ. ແລ້ວໄດ້ພົບເຈີອີ່ຫຍັງແດ່ບໍ່ ນອກຈາກເຫດການດັ່ງກ່າວ? ຈົນກະທັ່ງມື້ນີ້ເນາະ ມື້ທີ່ຈົບນີ້ເນາະ ເມື່ອກີ້ເນາະ ກໍຝົນກະຍັງຕົກ ມື້ລະຝົນຕົກ ມື້ລະແດດອອກຢູ່ເນາະ ພວກເຮົາກະປ່ຽນກັນໄປປ່ຽນກັນມາເຂົ້າຮົ່ມ ເຂົ້າຮົ່ມແດ່ ຕອນຝົນຕົກພວກເຮົາກະ ໂດຍ ຕອນຝົນຕົກພວກເຮົາກະເຂົ້າຮົ່ມເນາະ ເພື່ອໄປອັນຊັກອັນເປັດ ບາດແດດອອກກະໄປຊັກງົວ ປ່ຽນເຂົ້າປ່ຽນອອກ. ແລ້ວສິ່ງທີ່ປະທັບໃຈໃນໂຄງການທີ່ເກີດຂຶ້ນ ໂຄງການທີ່ຈັດໂຄງການໃນຄັ້ງນີ້ ຈະມີຫຍັງບໍ່ຢາກຈະແຊ? ຂັດກັນເດີ ປະທັບໃຈ ທີ່ປະທັບໃຈໃນອັນຄັ້ງນີ້ກໍຄືຄວາມສາມັກຄີຂອງຊາວບ້ານເນາະ ເຂົາເຈົ້າແບບໃຫ້ຄວາມຮ່ວມມືນຳເຮົາດີຫຼາຍ ກະຄັນຖ້າມີໂອກາດກໍຢາກຈະມາອີກຫຼາຍໆເທື່ອເລີຍແຫຼະ. ຂອບໃຈສະປັອບເນາະ ສະມາຊິກທີມຍັງເວດຂອງເຮົາ. ເຮລໂລ ສະບາຍດີທຸກຄົນ. ກ່ອນອື່ນໝົດກໍຂໍແນະນຳຕົວເອງກ່ອນເນາະ. ຂ້າພະເຈົ້າມີຊື່ວ່າ ທ້າວ ທິດພາໄຊ ສຸລິຍະ ຫຼືວ່າເອີ້ນສັ້ນໆວ່າ ກອດ ກໍໄດ້. ໂດຍໃນມື້ນີ້ກໍມາເຮັດໂຄງການທີ່ມີຊື່ວ່າ ໂຄງການສົ່ງເສີມສຸຂະພາບສັດ ແລະກະການນຳໃຊ້ວັກຊີນໃຫ້ແກ່ຊຸມຊົນເນາະ. ໂດຍຂ້າພະເຈົ້າກໍເປັນໜຶ່ງໃນສະມາຊິກ ແລະກະຂອງສະມາຊິກກຸ່ມຍັງເວດ ເຊິ່ງໃນໂຄງການໃນຄັ້ງນີ້ກະດຳເນີນເປັນຄັ້ງທຳອິດຂອງກຸ່ມຂອງເຮົາເນາະ ເພື່ອຈະມາສົ່ງເສີມ ຫຼືວ່າແນະນຳຄວາມຮູ້ ເຊິ່ງເປັນການເອົາຄວາມຮູ້ຈາກສິ່ງທີ່ເຮົາໄດ້ຮຽນມາ ມາຖ່າຍທອດໃຫ້ກັບພໍ່ແມ່ປະຊາຊົນທີ່ຢູ່ເຂດບ້ານຂອງອັນສະມາຊິກໃນກຸ່ມຂອງເຮົາ ເພື່ອເຮັດໃຫ້ ຊິວ່າຈັ່ງໃດ ນຳຄວາມຮູ້ໄປປະຕິບັດໃຊ້ ແລະກະພັດທະນາຄຸນນະພາບຊີວິດ ຫຼືວ່າການລ້ຽງສັດ ການເຮັດກະສິກຳຂອງພວກເຂົາໃຫ້ດີຂຶ້ນ. ໂດຍ ແລະກະໂຄງການໃນຄັ້ງນີ້ກະໄດ້ສອນໂຕຂອງຂ້າພະເຈົ້າເອງ ຫຼືວ່າໂຕຂອງຂ້ອຍເອງວ່າ ໃນຫຼາຍໆຢ່າງ ບໍ່ວ່າຊິເປັນການເຮັດວຽກກັບໝູ່ ການປະເຊີນຄວາມລຳບາກດ້ວຍກັນ ຄືເລື່ອງລາວກໍຄືແບບວ່າຕັ້ງແຕ່ມື້ທຳອິດເລີຍຂອງອັນການມາກະເກືອບຂຶ້ນລົດບໍ່ທັນ ແຕ່ບາງຄົນກໍຕື່ນສວຍ ບາງຄົນກະລືມເຄື່ອງ ບັດມາຮອດເນາະ ມາຮອດບ່ອນສະຖານທີ່ກະໄຟດັບ ເປັນການຕ້ອນຮັບເລີຍ ໄຟດັບ ແລະກະຫຼັງຈາກນັ້ນກະ ມື້ຕໍ່ມາກໍອອກໄປສຳຫຼວດພື້ນທີ່ ໂດຍຍ່າງຂຶ້ນພູ ຍ່າງຂຶ້ນພູຂຶ້ນຜາຕ່າງໆ ກະບໍ່ໄດ້ຮູ້ດອກ ບໍ່ໄດ້ສົນໃຈ ຄິດມີແຕ່ວ່າ ໂອ້ ຊິໄປອັນ ໄປຍ່າງເບິ່ງນັ້ນນີ້ໄປແລ້ວ ຂາໄປຫາມ່ວນ ບັດຕອນຂາກັບຫາ ໂອ້ ບໍ່ຢາກໃຫ້ເວົ້າ ຂານີ້ຈົນແບບລາກເລີຍນະ. ແລ້ວກະມື້ປະຕິບັດໂຄງການກິດຈະກຳກະປະຊາຊົນ ຫຼືວ່າພໍ່ແມ່ພີ່ນ້ອງກະໃຫ້ຄວາມຮ່ວມມືດີ ແລ້ວກະໝູ່ເພື່ອນທຸກຄົນກະສາມັກຄີດີນະ ຄືເປັນປະສົບການ ຫຼືວ່າເປັນກິດຈະກຳຄັ້ງນີ້ກະເປັນສິ່ງທີ່ປະທັບໃຈຫຼາຍເນາະ ທີ່ໄດ້ມາເຮັດຮ່ວມກັບສະມາຊິກທຸກຄົນພາຍໃນກຸ່ມຂອງພວກເຮົາ ຄືກຸ່ມຍັງເວດນັ້ນເອງ. ກະສຸດທ້າຍນີ້ກະຂໍຂອບໃຈທຸກໆຄົນເນາະ ແລະກະຜູ້ທີ່ເຂົ້າມາກົດເບິ່ງ ກົດຊົມວິດີໂອໃນຄັ້ງນີ້ ກົດໄລ ກົດ ຝາກທຸກຄົນກົດໄລ ກົດແຊ ກົດ Subscribe ໃຫ້ຊ່ອງນີ້ Subscribe ໃຫ້ແດ່ເດີ ຄືຊ່ອງ Diary ກໍອດຊີ ໄມ່ຊິ ກໍອດດີ ສັກຢ່າງແຫຼະ ບໍ່ຈື່ລະ ເພາະວ່າບໍ່ໄດ້ອັບວິດີໂອລົງອັນ channel ດົນແລ້ວ ແຕ່ວ່າ ຝົນຕົກ ເຫັນບໍ່ ເຫັນບໍ່ ຝົນຕົກອີກແລ້ວນີ້ ບາຍບາຍກັນທຸກຄົນ ກົດໄລ ກົດແຊ. ຄົນ ຮຽບຮ້ອຍແລ້ວ.